ທີ່ກຳເນີດມາຄຳ 100 ໂຕແລ້ວຕິເດີ. ຜູ້ທີສີ່ ຄືນາງສາວຈາກເມືອງມໍລະດົກໂລກນະຄອນຫຼວງພະບາງ ມີຊື່ວ່າ ສຳນົງນາງນ້ອຍ ຄຸນປະໄສ ແລະ ອີກຕື່ມຜູ້ໜຶ່ງ ນາງສາວສຳນົງ ແມັກ ບຸນແອພອນ ມາຈາກເມືອງຜາໄຊ ແຂວງຊຽງຂວາງ. ເອົາ ສຽງຕົບມືໃຫ້ກັບນັກລົບຂອງພວກເຮົາເດີ. ຂໍປະນາມນາງວ່າທີ່ ເອົາປະນາມນາງທີ່ສຸດຂອງ ດອນເລີຍ ຈັງໂທຍະ. ຜູ້ທີສອງກໍຄື ສຳນົງນາງບຸນຈຳປາດາ ມາຈາກເມືອງຄຳ ແຂວງຊຽງຂວາງ. ແຕ່ວ່າການສະແດງແມ່ໂຈນຂອງນັກລົບໂຈນ ມັນຈະໄດ້ປ່ອຍລົງມາຕາມລຳດັບຕາມຮອບທີ່ພວກເຮົາໄດ້ແຈ້ງໃຫ້ທ່ານໄດ້ຮັບຟັງ. ໂອ້ຍ ຂໍສຽງຕົບມືໃຫ້ກັບ ມັນໜ້າຈະລົດຈຸກເຕະ. ກໍຖືວ່າເປັນຜູ້ທີສອງເນາະ ໃນຮອບທີສອງກໍຄື ສຳນົງນາງຄຳມີ ຈັນດາລາ ມາຈາກເມືອງຄຳ ແຂວງຊຽງຂວາງ. ປ້ອນເໜືອ ຖືວ່າເປັນນາງສາວເນາະ ແຂວງຊຽງຂວາງ ເພາະວ່ານາງງາມທັງງາມທັງເກັ່ງເນາະ ອັນນີ້ກໍຖືວ່າເປັນຜູ້ທີສອງ. ແລະ ປັດຈຸບັນນີ້ຢູ່ທາງທ້ອງຟ້າຂອງພວກເຮົາກໍຍັງມີຫຼາຍສະຫາຍກັນຢູ່ໃນເວລາເຊັ່ນກັນ. ເຮົາຄວນໃຫ້ກຳລັງຈິດກຳລັງໃຈ ໂດຍສະເພາະສຽງຕົບມືໃນເວລາ ຖ້າຫາກວ່າຈະໄດ້ເຖິງໜ້າດິນແລ້ວ ກໍຂໍສຽງຕົບມືໃຫ້ກັບນັກສະແດງ ໂດຍສະເພາະແມ່ນ້ອງຍິງເນາະ ທີ່ໄດ້ໂດດຈ້ອງໃນການສະແດງຄັ້ງນີ້. ໂອ້ຍ ຢູ່ຕະກັນເລີຍ ຮ້ອນດີ. ກຳລັງລົງມາກໍແມ່ນຜູ້ທີສາມ ຄືສຳນົງນາງຄົນໃຈມີປະກາ ເຊິ່ງເປັນຖິ່ນກຳເນີດຈາກເມືອງຄຳ ແຂວງຊຽງຂວາງ. ຂໍຕ້ອນຮັບທ່ານ ຕົບມືຊົມເຊີຍ. ໃຈຕົກຂະໜາດເດີ. ໝໍນີ້ໄດ້ແທ້ໆ. ແລະ ການມາລົງທຶນຄື ຊາວເຈົ້າເມືອງມໍລະດົກໂລກນະຄອນຫຼວງວຽງຈັນ ມີຊື່ວ່ານາງນ້ອຍ ຄູນປະໄສເນາະ ທີ່ວ່າສັກຂອງເພິ່ນກໍແມ່ນສັກໜຶ່ງ. ນີ້ກໍຖືວ່າເປັນການສະແດງໂດດຈ້ອງ ເຊິ່ງໄປຕາມລຳດັບເນາະ ຂອງການໂດດຈ້ອງແຕ່ລະຮອບ. ຄືກັນເນາະ ເຂົານ້ອງໂດດຈ້ອງໃຫ້ຢ່າງຢາຫຼໍ່ຊື່ ລົງມາກໍຈະມາຮອດພວກເຮົາ ແລະ ອີກຕື່ມນາງສາວໜຶ່ງ ກໍແມ່ນສຳນົງນາງແມັກ ບຸນເອພອນ ມາຈາກເມືອງຄຳ 100 ໂຕດີເອີຍ. ເຊິ່ງມີຫ້ານາງສາວ ກໍເປັນເພດຍິງທັງໝົດ. ຂໍເຊີນບັນດາທ່ານຕົບມືຕ້ອນຮັບນັກໂດດຈ້ອງ. ເຊີລິຈາ ຕົວນັ້ນກໍຕັ້ງຕາຕົວເນາະ. ແລ້ວກໍທີ່ໃນປັດຈຸບັນກໍແມ່ນການສະແດງຢູ່ໃນຮອບທີສາມ ເຊິ່ງມີຫ້າສະຫາຍ ໃນນີ້ມີຍິງສີ່ນາງສາວ ໄດ້ໂດດໃນຄວາມສູງ 1800 ແມັດ. ຜູ້ທີ່ກຳລັງລົງມາກໍຄືນາງວາທີນາງ ທັກມະນີ ອິນທະພັນ ມາຈາກແຂວງຫົວພັນ. ລອດຈຸເລີຍເອີຍ. ແລະກໍກຳລັງຕາມມາອີກກໍຄື 100 ໂຕປາກສະຫຼາມແທ້. ຈຸເຈັດເນາະ. ຈຸຍໂຕເລີຍ. ອັນນີ້ກໍແມ່ນການສະແດງໂດດຈ້ອງ ຈັງເລີຍ ໂດດຈ້ອງກໍແມ່ນໄດ້ສະແດງລີລາ ໃຫ້ບັນດາທ່ານພໍ່ແມ່ພີ່ນ້ອງເຮົາໄດ້ຮັບຊົມຢູ່ເທິງທ້ອງຟ້າ ກໍຖືວ່າໄດ້ລົງມາຕາມກັນຕິດຕາມມາ. ທ່ານຄືນາງແອນນາ ເຈົ້າປັນຍາ ມາຈາກເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ແລະ ສຳນົງ ໄພບູນ ຄະມີໄຊ ຈາກເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ເອົາໂຕໄປອະ ຈາກບັນດາທ່ານ ກໍຕ້ອງຂໍຂອບໃຈບັນດາທ່ານທີ່ໄດ້ໃຫ້ກຳລັງໃຈແກ່ນັກໂດດຈ້ອງ. ແນ່ນອນຄືເປັນບັນດານັກໂດດຈ້ອງໃນ